ຄິດຄວາມຢາກ. ເປັນອະລະຫັນກໍຍັງມີກາມຢູ່ ເພາະກາມເປັນເລື່ອງຂອງໂລກ ກາມເລີຍ. ແລ້ວມີຈັ່ງໃດ ບໍ່ມີອາລົມນຳເຂົາຊັ້ນນະ? ເຮົາຕ້ອງເຂົ້າໃຈມັນ ເຂົ້າໃຈມັນ ຄືເຫັນມີດເນາະ ເຮົາເຂົ້າໃຈມີດນັ້ນມີຄຸນ ແລະ ໂທດແມ່ນບໍ່? ອັນໃດເປັນຄຸນເຮົາກໍໃສ່ໄປ ໃຫ້ປາດໝາກໄມ້ ປາດໝາກໄມ້ໄປ ກໍໃສ່ ຢ່າເອົາໄປແທງຄົນເດ້. ແຕ່ມີດມັນກໍຍັງມີຢູ່ ພຽງແຕ່ເຮົາມີປັນຍາເທົ່າທັນມັນຊື່ໆ. ອະລະຫັນເພິ່ນມີປັນຍາເທົ່າທັນມັນ ບໍ່ໄຫຼໄປຕາມມັນຫັ້ນນະ. ແຕ່ສິ່ງທີ່ມາກະທົບ ມັນກໍຍັງມີຢູ່ ທຳມະຕາ ຕາກະທົບຮູບ ມັນກໍຕ້ອງມີຄວາມຮູ້ສຶກສຸກ ແລະ ທຸກເປັນທຳມະດາ, ແຕ່ວ່າເພິ່ນບໍ່ຍຶດຕິດສຸກ ແລະ ທຸກຫັ້ນ. ສຸກທຸກນັ້ນເອີ້ນວ່າກາມ. ເປັນລາຄະ ເປັນໂທສະ ມັນກໍຍັງເກີດຂຶ້ນ, ແຕ່ວ່າມັນບໍ່ແມ່ນລາຄະໂທສະແບບທີ່ເຮົາເປັນ, ເປັນລາຄະໂທສະແບບເພິ່ນບໍ່ໄດ້ເປັນ, ເພິ່ນເຫັນມັນ ຄືເຫັນງົວຖືກຂ້າແຫຼະ, ງົວຖືກຂ້າ ງົວຖືກຕີ, ແຕ່ເຮົາກໍບໍ່ໄດ້ໄປເປັນງົວ, ເຮົາກໍເລີຍບໍ່ເຈັບ. ນີ້ຄືເພິ່ນພັດທະນາປັນຍາພີ້, ພັດທະນາສີລສະມາທິປັນຍາ. ລາຄະໂທສະ ລາຄະໂທສະໂມຫະ ມັນກໍອອກຫ່າງໄປເອງ. ຄືວ່າລາຄະໂທສະມັນຫາຍໄປເພາະຄວາມເຂົ້າໃຈປັນຍາແຫຼະ. ເຂົ້າໃຈວ່າມັນກໍເປັນຈັ່ງຊັ້ນນະ, ມັນກໍເປັນແຄ່ຄວາມຮູ້ສຶກຊື່ໆ, ເກີດຈາກສຸກ ແລະ ທຸກ, ເກີດຈາກສຳຜັດ. ສ່ວນວ່າສິ່ງທີ່ມັນສະບາຍສຳຜັດນີ້ ເຮົາຮູ້ສຶກສະບາຍຊື່ໆ, ມັນເປັນຄວາມສະບາຍຊື່. ແຕ່ວ່າຊິໃຫ້ສຸກໃຫ້ເພີດເພີນ ມັນບໍ່ມີ. ຕົວນີ້ເຂົ້າໃຈວ່າລາຄະມັນກໍເປັນແຄ່ຄວາມສຳຜັດ, ເຮົາບໍ່ເຂົ້າໃຈໃນການສຳຜັດ ໃນຄວາມສະບາຍຫັ້ນ, ເຮົາກໍເລີຍເອົາຄວາມສະບາຍ, ມັກຄວາມສະບາຍຫັ້ນນະ, ເອີ້ນເຮົາມັກ ໂຕມັກຫັ້ນແຫຼະ. ເຮົາເຂົ້າໃຈແຄ່ຄວາມສະບາຍ, ຄວາມມັກມັນກໍຫາຍໄປ, ເອີ້ນວ່າລາຄະອັນນັ້ນມັນຫາຍໄປ. ຍິ່ງມັນຫາຍໂດຍປັນຍາຂອງເຮົາ, ເຮົາເຂົ້າໃຈມັນ, ເຮົາເຂົ້າໃຈທຳມະຊາດຂອງມັນຕາມທີ່ມັນເປັນຫັ້ນນະ. ບໍ່ໄປອັນໄຫຼນຳມັນ, ບໍ່ໄປເພີດເພີນນຳມັນ, ປ່ອຍມັນເປັນໄປຕາມທຳມະຊາດ, ເປັນແຄ່ຄົນເບິ່ງ ແມ່ນບໍ່? ມັນກໍເປັນເລື່ອງຂອງໃຜຂອງມັນຢູ່ແລ້ວ, ມັນກໍເປັນເລື່ອງຂອງມັນຢູ່ແລ້ວ, ເຮົາຊິເຮັດຫຍັງບໍ່ໄດ້, ໄປຫ້າມບໍ່ໄດ້, ແຕ່ເຮົາບໍ່ຫຼົງ, ເຮົາບໍ່ມີຄວາມຫຼົງ, ເຮົາລະຄວາມຫຼົງພີ້, ລາຄະໂທສະເຮົາລະບໍ່ໄດ້. ລາຄະມັນເກີດຂຶ້ນຕໍ່ເມື່ອມັນມີຜັດສະມາກະທົບ, ໂທສະມັນເກີດຂຶ້ນຕໍ່ເມື່ອມີຜັດສະມາກະທົບ. ບັດນີ້ເຮົາບໍ່ເຂົ້າໃຈເລື່ອງເຫດຂອງມັນ ຄືການກະທົບໃນຄວາມສະບາຍນີ້ ເອີ້ນວ່າຄວາມຫຼົງ. ເຮົາເຂົ້າໃຈຕົວນີ້ ເອີ້ນວ່າຄວາມບໍ່ຫຼົງ ເປັນປັນຍາ. ວິຊາກັບອະວິຊາເດ້. ອະວິຊາຄືຄວາມຫຼົງ, ວິຊາຄືຄວາມຮູ້ແຈ້ງ. ເຮົາຮູ້ແຈ້ງທຳມະຊາດສອງຢ່າງ ມັນກໍຈົບເລີຍ. ທຳມະຊາດມີສອງດ້ານເດ້, ໂກດ ຫຼືວ່າໂລບ, ຕົວນີ້ລະບໍ່ໄດ້. ເຮົາລະຕົວດຽວຄືຫຼົງ, ລະຫຼົງຕົວດຽວກໍຈົບເລີຍ. ຕົວຫຼົງເປັນຫົວໜ້າມັນ. ເອີ້ນວ່າອະວິຊາເປັນຫົວໜ້າ, ເຮົາລະອະວິຊາໄດ້ມັນກໍໝົດລະ. ຄືເຮົາບໍ່ຫຼົງຊື່ໆ. ລະໝາຍຄວາມວ່າແນວໃດລະນີ້? ເຮົາເຂົ້າໃຈ ເຂົ້າໃຈທຳມະຊາດ ເຂົ້າໃຈເລື່ອງຂອງມັນຫັ້ນ ຂອງກົດຂອງມັນຫັ້ນ ຂອງການເປັນໄປຂອງມັນ. ສົມມຸດແຕ່ກ່ອນເຮົາເຄີຍກິນເຫຼົ້າເນາະ, ບັດນີ້ເຮົາລະ ແລ້ວບັດນີ້ເຮົາເຊົາກິນເຫຼົ້າແນວໃດ? ເພາະເຮົາເຫັນຄຸນ ແລະ ໂທດຂອງມັນບໍ? ແມ່ນ. ນີ້ເຮົາກໍລະແບບນີ້ແຫຼະ, ບໍ່ແມ່ນລະ ບໍ່ແມ່ນເຮົາໄປຂ້າໄປທຳລາຍ, ພຽງແຕ່ເຮົາສະຫຼາດຂຶ້ນ. ລະກໍໝາຍເຖິງວ່າເຮົາສະຫຼາດຂຶ້ນ, ເຮົາມີປັນຍາຂຶ້ນ, ເຮົາເປັນຄົນຫຼາຍຂຶ້ນວ່າຊະ. ນັ້ນກໍວ່າລະ. ແຕ່ຊິໄປລະ ໄປຂ້າເຫຼົ້າ ຂ້າຄວາມເມົາ ມັນຂ້າບໍ່ໄດ້, ມັນກໍມີເປັນທຳມະດາຄວາມເມົາ. ແຕ່ເຮົາບໍ່ຫຼົງ, ກໍວ່າເຮົາມີປັນຍາ ຮູ້ຈັກໃຊ້ນະ. ໃຊ້ຄວາມງ່ວງໃຫ້ເປັນນະ. ເວລາງ່ວງມັນກໍມີຢູ່, ເຮົາງ່ວງ, ຖ້າບໍ່ງ່ວງເລີຍ ມັນກໍ ຄົນເຮົາມັນກໍຢູ່ບໍ່ໄດ້ແຫຼະ, ມັນຕ້ອງງ່ວງ ຕ້ອງຫຼັບແດ່ ຊີ້ນະ. ອັນນີ້ເປັນທຳມະຊາດຂອງຂັນຫ້າຫັ້ນແຫຼະ. ໄອ້ລາຄະໂທສະມັນເປັນຂອງຂັນຫ້າທັງໝົດ. ງ່ວງບໍ່ງ່ວງກະຂັນຫ້າ ສຸກຫຼືທຸກມັນກະເປັນຂັນຫ້າ. ເຮົາເຂົ້າໃຈຂັນຫ້າທັງໝົດ ເຮົາເຂົ້າໃຈອາລົມ ເຮົາເຂົ້າໃຈສິ່ງທີ່ມັນເກີດຂຶ້ນກັບເຮົາ. ເຮົາຮູ້ ຫຼືວ່າເຮົາເຂົ້າໃຈທຳມະຊາດທີ່ມັນເກີດຂຶ້ນ ຫຼືວ່າສິ່ງທີ່ມາກະທົບເຮົາ ຫຼືວ່າເຂົ້າໃຈໃນສິ່ງທີ່ເຮົາພົບເຈີນະ ສິ່ງທີ່ເຮົາຜັດສະ ຈະເປັນທາງຄວາມຄິດກໍຕາມ ເຮົາເຂົ້າໃຈ ໂອ້ ຕອນນີ້ສຸກ ຕອນນີ້ທຸກ ຕອນນີ້ເຈັບ ຕອນນີ້ບໍ່ເຈັບ ຕອນນີ້ສະບາຍ ຕອນນີ້ເມື່ອຍ ຕອນນີ້ອ່ອນເພຍ ຕອນນີ້ງ່ວງ ຕອນນີ້ບໍ່ງ່ວງ ເຮົາເຂົ້າໃຈທຳມະຊາດແບບນີ້ ໂອ້ ບໍ່ແມ່ນຂອງເຮົາຊີ້ນະ ມັນກໍລະ ລະກໍໝາຍເຖິງມາເຂົ້າໃຈເຖິງຄຸນ ແລະ ໂທດຂອງມັນ ນັ້ນເປັນ ແຕ່ໄປຂ້າ ໄປທຳລາຍຖິ້ມ ມັນທຳລາຍບໍ່ໄດ້ ຕ້ອງມີ. ແຕ່ວ່າຖ້າເຮົາມີປັນຍາ ເຮົາກໍຈະຢູ່ແບບສະບາຍ ເຮົາໃຊ້ມັນເປັນຫັ້ນນະ ເຮົາຈະບໍ່ທຸກ. ແຕ່ເຮົາບໍ່ມີປັນຍາ ເຮົາຈະທຸກກັບເລື່ອງນັ້ນເດ້ ແມ່ນບໍ່? ເຮົາທຸກເພາະຄວາມໂກດ ເຮົາທຸກເພາະລາຄະ ແມ່ນບໍ່? ແຕ່ຖ້າມີປັນຍາ ເຮົາຈະບໍ່ທຸກເດ້ ເຮົາຈະບໍ່ທຸກ ເຮົາໃຊ້ມັນເປັນ. ມີປັນຍາໃຊ້ລາຄະໃຫ້ຖືກການເວລາ ມີປັນຍາໃຊ້ໂທສະໃຫ້ຖືກການເວລາ. ມັນເປັນເຄື່ອງມືເດ້ ເປັນຂອງມີ. ໄອ້ທີ່ຈິງລາຄະໂທສະມັນກໍເປັນຂອງສົມມຸດຂຶ້ນມາ. ໃຜລະເປັນວ່າລາຄະໂທສະ? ສົມມຸດ ຂ້ອຍດ່າບັກຫ່າຊີ້ນະ ຂ້ອຍດ່າເຈົ້າບັກຫ່າ ເຂົາຊິວ່າເປັນໂທສະກໍເປັນໄປບໍ່ໄດ້ ເພາະມັນເປັນພາສາເຂົາໃຊ້ກັນເດ້. ຄຳດ່າມັນກໍມີຢູ່ ຄຳຊົມມັນກໍມີຢູ່ ບໍ່? ນີ້ກໍນຳປັນຍານີ້ ເຮົາເຂົ້າໃຈໂລກ ວ່າຊັ້ນຊະ ແລ້ວກໍມັນກໍຄວາມໂງ່ຫາຍ ລາຄະໂທສະ ມັນບໍ່ມີອຳນາດຕໍ່ເຮົາ ນັ້ນກໍວ່າລະລາຄະໂທສະ ມັນບໍ່ມີອຳນາດຕໍ່ເຮົາ ເຮົາບໍ່ໄດ້ຫຼົງໄປຕາມມັນ ບໍ່ໄຫຼໄປຕາມມັນ ເຮົາບໍ່ໄດ້ເປັນທາດມັນ ເຮົາບໍ່ໄດ້ເປັນທາດມັນ ເຮົາຢູ່ເໜືອມັນ ເຮົາເປັນອິດສະຫຼະຈາກມັນ ເຮົາບໍ່ໄປຫຼົງ ບໍ່ໄປເກີດຕາຍນຳມັນ. ລາຄະມີຢູ່ ແຕ່ເຮົາບໍ່ໄປນຳມັນ ທຸກມີຢູ່ ແຕ່ເຮົາບໍ່ໄປນຳມັນ ເຮົາບໍ່ໄປນະ ສຸດສ່ຳນີ້ ເຮົາມີຢູ່ ແຕ່ມັນຊິມີສ່ຳນີ້ຊີ້ນະ ຄືວ່າອະລະຫັນ ຊາດສຸດທ້າຍນະ. ປະເດັນຄືເພິ່ນບໍ່ຕໍ່ ເພິ່ນເຫັນຄຸນ ແລະ ໂທດຂອງມັນ ຮູ້ວ່າເປັນໂທດ ເພິ່ນກໍບໍ່ເອົາອີກ ມັນກໍບໍ່ຕໍ່ ເຮົາບໍ່ເອົາເດ້ ເຫັນບໍ່? ໄຟມັນຮ້ອນ ແຕ່ເຮົາບໍ່ຈັບຕິ ໄຟມັນຢຸດເລີຍ ມັນບໍ່ຮ້ອນ ເຫັນບໍ່? ພໍເຊົາເດ້. ປະເດັນຄືເຮົາມີປັນຍາລະ ປັນຍາໃນຈິດນັ້ນ ມັນກໍເຊົາ. ນີ້ເຂົ້າໃຈເຂົາ ມີຄົນເຂົາບອກວ່າ ຄັນມັນຮອດຕອນນັ້ນ ມັນຈະ ຄັນມັນກາມ ມັນຈະແຫ້ງໄປເລີຍ ເຂົາວ່າ. ມັນກົດຂອງທຳມະຊາດ ມັນກໍເປັນຂອງມັນປົກກະຕິ ແຕ່ເຮົາບໍ່ໄປເຄີບເຄີມ ບໍ່ໄປ ຖືກຕ້ອງ ຫຼິ້ນນຳມັນຊື່ໆ ແມ່ນບໍ່? ເຮົາກໍເຫັນອາລົມທີ່ມັນຟຸ້ງຊ່ານ ມັນຄິດໄປຄິດມາຢູ່ ແຕ່ເປັນຜູ້ເຫັນຊື່ໆນະ ມັນບໍ່ມີ ກໍໝາຍເຖິງວ່າມັນບໍ່ມີອຳນາດຕໍ່ເຮົາ ຄືມັນບໍ່ສາມາດດຶງເຮົາໄປໄດ້ຊີ້ນະ. ແລ້ວເຂົ້າໃຈຢູ່ອາຈານ ເຂົ້າໃຈລະ ມັນບໍ່ສາມາດດຶງໄປໄດ້ນີ້ ແບບນີ້ເດ້ ຈະແບບນີ້ ເຮົາຢ່າໄປພະຍາຍາມລະ ມັນລະບໍ່ໄດ້ ບໍ່ມີໃຜລະມັນໄດ້ ເພາະມັນເປັນເລື່ອງຂອງໂລກ ເຮົາຈະໄປລະໂລກ ມັນລະບໍ່ໄດ້ ມັນເປັນຜົນເດ້. ຖ້າເຮົາໄປພະຍາຍາມລະ ສະແດງວ່າເຮົານີ້ບໍ່ມີຄວາມຮັບຜິດຊອບ ເຮົາບໍ່ມີຈິດສຳນຶກ ເຮົາບໍ່ມີການຍອມຮັບເລື່ອງຜົນ ຄືເຮົາເຮັດມັນແບບນີ້ມາແລ້ວ ເປັນຜົນກໍຄືເຮົາເກີດມາເປັນຕົວເຮົາແລ້ວ ເຮົາຈະພະຍາຍາມຂ້າຕົວເອງຕາຍນີ້ ສະແດງວ່າເຮົານັ້ນກະດື້ດຶງຫັ້ນແຫຼະ ມີຄວາມບໍ່ຢາກໄດ້ ບໍ່ຢາກປ່ຽນໃນສິ່ງທີ່ເຮົາມີຢູ່ ອັນນັ້ນວິພະວະຕັນຫາຄືເກົ່າ. ເຮົາຮຽນຮູ້ຍອມຮັບຜົນ ແຕ່ແກ້ໄຂທີ່ເຫດ ຄືເຮົາບໍ່ຕ້ອງໄປຕໍ່ ມັນເປັນຈັ່ງຊີ້ ເຮົາກໍຮູ້ ໂອ້ ຕອນນີ້ມັນ ອາລົມມັນພໍໃຈ ບໍ່ພໍໃຈ ມັນຟຸ້ງຊ່ານ ບໍ່ຟຸ້ງຊ່ານ ເຮົາກໍຮູ້ສິ່ງທີ່ເຮົາເປັນຫັ້ນ ຮຽນຮູ້ມັນໄປ ແຕ່ໃຈເຮົາບໍ່ຕ້ອງໄປຕໍ່ກັບມັນ ບໍ່ຕ້ອງໄປພະຍາຍາມແບບ ໝາຍເຖິງວ່າຕໍ່ຍໍຕໍ່ຖຽງ ບໍ່ອະທິບາຍມັນຕໍ່ນະ. ນີ້ມັນແບບນີ້ແຫຼະ ເອີ້ນວ່າໝົດຕັນຫາ. ເຂົ້າໃຈຢູ່ໂຕນີ້ນະ ເຂົ້າໃຈຢູ່. ຕັນຫາມີຢູ່ ຕັນຫານີ້ມີຢູ່ ແຕ່ວ່າມັນບໍ່ມີຄວາມຮູ້ສຶກຮ່ວມ ສະນັ້ນນີ້ເອີ້ນວ່າໝົດ ຕັດຕັນຫາ ເຫດຂອງຕັນຫາມັນບໍ່ມີ. ຢູ່ໃຜຢູ່ມັນ. ນັ້ນແຫຼະ ບໍ່ມີເຫດຂອງຕັນຫາ ຕັນຫາມັນກໍເລີຍໄປຕໍ່ບໍ່ໄດ້ນີ້ ມັນກໍເລີຍຢຸດ. ມັນເຫຼືອແຕ່ອາລົມທາງອະດີດມັນຜຸດຂຶ້ນມາ ແຕ່ເຮົາບໍ່ໄດ້ໄປຕໍ່ ມັນເອົາຂຶ້ນມາຊື່ ຄືຄວັນນີ້ມັນຂຶ້ນໄປ ເຮົາບໍ່ຫຼົງກັບມັນ ຢູ່ໃຜຢູ່ມັນ ແຍກຈາກກັນ ຫ່າງກັນ ຢູ່ນຳກັນຢູ່ ຕາມທີ່ມັນຍັງມີຜັດສະ ຍັງມີການເຫັນ ມີອາຍະຕະນະ ມີວິນຍານກະທົບ ມີຄວາມຮູ້ສຶກ ມັນກໍຍ່ອມຮູ້ເປັນທຳມະດາ. ທີ່ຈິງເວລາຮູ້ນີ້ ມັນຮູ້ເວລາທີ່ກະທົບເດ້ ຖ້າບໍ່ກະທົບນີ້ມັນບໍ່ຮູ້ ມັນເປັນສັນຍາ. ກະທົບນີ້ ວິນຍານມັນຈະເກີດຂຶ້ນ ຖ້າບໍ່ກະທົບນີ້ວິນຍານບໍ່ເກີດເດ້. ຕານີ້ໄປກະທົບຮູບ ວິນຍານມັນຈະຮູ້ ຮູບມັນຈະເກີດຂຶ້ນ. ຖ້າບໍ່ກະທົບນີ້ ເຫັນແລ້ວກໍເສີຍ ບໍ່ກະທົບມັນກໍບໍ່ປຸງແຕ່ງຂຶ້ນອີກ. ອັນນັ້ນມັນກໍເປັນ ບໍ່ປຸງແຕ່ງ ມັນເປັນສັນຍາ ມັນເປັນຄວາມປຸງແຕ່ງທາງສັນຍາຢູ່ແລ້ວ ມັນເປັນສ່ວນອະດີດ ການປຸງແຕ່ງທາງສັນຍານີ້. ອັນນີ້ເປັນຂະບວນການຂອງຕົວເຮົາ ກາຍໃຈເຮົາ. ອັນນີ້ເປັນເລື່ອງທຳມະດາ ບໍ່ໄດ້ຜິດບໍ່ໄດ້ຖືກຕົວນີ້. ອັນນີ້ເປັນຫຼັກການຂອງມັນ. ເພາະວ່າເຮົາບໍ່ເຂົ້າໃຈຕົວນີ້ ເລື່ອງຕົງນີ້ແຫຼະ ເລື່ອງການກະທົບ ເຮົາກໍເລີຍເພີດເພີນນຳສັນຍາ ໄປເພີດເພີນນຳສິ່ງທີ່ມັນດີນະ ສິ່ງທີ່ເຮົາພໍໃຈ. ມັນກໍເປັນສັນຍາປະເພດໜຶ່ງ ຄວາມຮູ້ສຶກກໍໄດ້. ສັນຍາໜຶ່ງກໍເປັນພາບ ສ່ວນຂອງພາບ ສັນຍາສ່ວນຂອງນາມ ມັນຄືຄວາມຮູ້ສຶກນັ້ນແຫຼະ. ສັນຍາຄວາມຮູ້ສຶກ ສັນຍາທາງຕາບໍ່ເປັນພາບ ສັນຍາທາງຫູກໍສຽງ ສັນຍາທາງດັງກໍກິ່ນ ສັນຍາທາງລີ້ນກໍລົດຊາດເດ້ ສັນຍາທາງຮ່າງກາຍກໍເຈັບຫຼືບໍ່ເຈັບ ສຸກຫຼືທຸກຫັ້ນນະ ສັນຍາທາງຮ່າງກາຍ. ສັນຍາທາງໃຈກໍເປັນພາບ ຄິດຫັ້ນແຫຼະ ມັນຄິດໄປ. ຄືບໍ່ປະມັນລຸກ ເປືອງ ຄວັນລົບກວນຊິ ຄວັນລົບກວນບໍ່ໄດ້ ເຮັດໃຫ້ຫຼັບ ລົບກວນເຮົາຢູ່ ເຮົາລະລາຄະໃນສັນຍາ ບໍ່ມີລາຄະໃນສັນຍາ ຄືເຮົາເຂົ້າໃຈເລື່ອງສັນຍາແຫຼະ. ເຮົາຈະລະເລື່ອງເຫຼົ້າ ເຮົາກໍຕ້ອງເຂົ້າໃຈເລື່ອງເຫຼົ້າ. ເພິ່ນຈຶ່ງໃຫ້ສຶກສາເດ້ ໄຕສິກຂາເດ້ ຄືສຶກສາເລື່ອງເຫຼົ້າ ສຶກສາເລື່ອງສັນຍາ ສຶກສາເລື່ອງທຸກ ມັນກໍຈະເຂົ້າໃຈ ແລະມັນກໍຈະບໍ່ມີລາຄະ ມັນກໍຈະບໍ່ມີກິເລດນະ. ເຫັນບໍ່? ເພິ່ນຈະໃຫ້ເອົາທຸກ ຮູ້ທຸກ ບໍ່ຕ້ອງຮູ້ບັນຫາ. ເຮົາຢາກເລີກເຫຼົ້າ ຕ້ອງຮູ້ຈັກເລື່ອງເຫຼົ້າ ເຫຼົ້າມັນເປັນ ສຶກສາມັນມາຈາກໃສ ທີ່ມາທີ່ໄປ ສ່ວນປະກອບ ອັນນັ້ນ ອັນນີ້ ອັນນີ້ ກິນເຂົ້າໄປມັນເຮັດຈັ່ງໃດ ມັນເຮັດໃຫ້ເມົາບໍ່ເມົາ ເມົາແບບໃດ ສຶກສາມັນລະອຽດ ເຮົາກະຈ່າງແຈ້ງໃນມັນ ຄືຈົບເລີຍ. ລະຄືເຮົາເຂົ້າໃຈມັນນັ້ນແຫຼະ. ເວລາເຮົາເຂົ້າໃຈມັນ ເຮົາຈະບໍ່ທຸກນຳມັນເດ້. ເວລາບໍ່ໄດ້ກິນນີ້ ໂອ້ ມັນກໍລຳບາກລຳບົນຊີ້ນະ. ນີ້ເຮົາບໍ່ເຂົ້າໃຈ ເມົາກໍລຳບາກລຳບົນ. ແລ້ວມັນໃຫ້ເຮົາເຂົ້າໃຈນີ້ ເອົາກິນໜ້ອຍກໍໄດ້ນີ້ ບໍ່ໄດ້ຜິດເດ້ ເຫັນບໍ່? ກິນເປັນຢາກໍໄດ້. ບາງທີພະຍາດແບບໜຶ່ງມັນຕ້ອງອາໄສເຫຼົ້ານີ້ ເຫັນບໍ່? ອັນນີ້ກໍເຮົາລະໂດຍປັນຍາຂອງເຮົາ ຄືຄວາມເຂົ້າໃຈໃນທຳມະຊາດທີ່ຂອງມັນນັ້ນແຫຼະ. ຄືເຮົາ ສົມມຸດເຮົາມີລັກ ເຮົາໄປພໍໃຈ ເຮົາຕ້ອງສຶກສາ ເປັນຫຍັງເຮົາຄືພໍໃຈຊີ້ນະ. ເອົາ ຂ້ອຍມັກຮູບໂຕນີ້ ເປັນຫຍັງຂ້ອຍຄືມັກ ນີ້ເປັນການວິໄຈສຶກສາມັນ. ຮູບນີ້ມັນກໍມີ ສົມມຸດຮູບຄົນເນາະ ຮູບທ້າວກໍ ລາວກໍມີຫົວ ມີກະດູກ ມີເສັ້ນຜົມແຍກອອກມາ ເສັ້ນຜົມ ເສັ້ນເລືອດ ເລືອດກໍເປັນສີປະກອບນັ້ນນີ້ ແຍກອອກມາເປັນນ້ຳ ແຂ້ວຟັນກໍເປັນດິນ ໃນຮ່າງກາຍມີລົມ ໄຟ ແຍກອອກມາ ໃສ່ທ້າວກໍນີ້ ຫຼືວ່າເຮົາມັກດິນບໍ ນີ້ດິນ ຖ້າເຮົາມັກລາວ ສະແດງວ່າເຮົາຕ້ອງມັກໂຕນີ້ນຳ. ເປັນຫຍັງເຮົາຄືຊັງໂຕນີ້ຊັ້ນນະ? ເປັນຫຍັງເຮົາຄືມັກພຸ້ນ ແຕ່ເຮົາຊັງໂຕນີ້? ໂຕນີ້ມັນບໍ່ງາມ ເປັນຫຍັງເຮົາຄືຊັງ? ໃນເມື່ອມັນຄືກັນເດ້ ບໍ່ ດິນກັບດິນເດ້. ສະແດງວ່າເຮົານີ້ບໍ່ເຂົ້າໃຈທຳມະຊາດ. ເຮົາພຽງຫຼົງຍຶດຮູບລັກພາຍນອກຊື່ໆ ທີ່ຈິງມັນກໍດິ້ນຄືກັນບໍ? ຕົວນີ້ກໍດິ້ນ ຮູບທ້າວກໍມັນກໍໄປດິ້ນ ເປັນຫຍັງເຮົາຄືມັກລາວ ທີ່ເຮົາຊັງຕົວນີ້ ສະແດງວ່າເຮົານີ້ມີຄວາມລຳອຽງ ແມ່ນບໍ່? ລຳອຽງ ນີ້ຄືເຮົາບໍ່ເຂົ້າໃຈ ເຮົາເຮັດໃຫ້ແກ່ຕົວ ເຮົາເກີນມາດຕະຖານນັ້ນຊະ ບໍ່ສະເໝີກັນ ຈິດໃຈບໍ່ສະເໝີກັນ ມີຂຶ້ນມີລົງນີ້ ນັ້ນນະຄືອັນນະ ອາລົມສຸກ ຫຼື ທຸກ ຂຶ້ນລົງນະ ສຸກ ຫຼື ທຸກນັ້ນແຫຼະ ຂຶ້ນລົງ. ຖ້າມັກຕົວນີ້ ຕົວນີ້ກໍ ຖ້າມັກພຸ້ນກໍຕ້ອງຊັງຕົວນີ້ ນີ້ມັນຂຶ້ນລົງແລ້ວນະ. ພໍບໍ່ເຂົ້າໃຈເດ້ ມັນກໍເລີຍຂຶ້ນລົງ ອາລົມມັນເລີຍຂຶ້ນລົງ. ຖ້າເຂົ້າໃຈ ອາລົມມັນຈະປົກກະຕິ ຕົວນີ້ກໍເປັນດິນ ນັ້ນເປັນດິນ. ໄປມັກມັນອີ່ຫຍັງ ຫຼືວ່າເຮົາມັກໃນເລື່ອງໃດນີ້? ເມື່ອເຮົາພິຈາລະນາລົງໄປນີ້ ຄວາມມັກມັນກໍຊິຫາຍໄປເອງ ມັນຫາຍຢູ່ແລ້ວ. ຫາຍຢູ່ແລ້ວ. ຄວາມມັກຫຼືບໍ່ມັກມັນຂຶ້ນລົງນັ້ນເປັນຊົ່ວຄາວ ມັນເປັນລັກສະນະຂອງຄົນທີ່ບໍ່ເຂົ້າໃຈ ຄົນບໍ່ມີປັນຍາແຫຼະ ກໍເລີຍອາລົມຂຶ້ນລົງ. ຖ້າມີປັນຍາມັນຈະຂຶ້ນລົງເຮັດຫຍັງ ແມ່ນບໍ່? ເຈົ້າຊິໄປຊັງລາວເຮັດຫຍັງ? ຫຼືວ່າເຈົ້າຊິໄປມັກລາວເຮັດຫຍັງ? ຖ້າມີປັນຍານີ້ ໃນເມື່ອມັນເປັນທຸກນະ ຂຶ້ນລົງນະ ແລ້ວເຈົ້າຊິໄປແບກມັນຫຍັງ? ມັນທຸກນະ ເຈົ້າຊິໄປແບກເຮັດຫຍັງ? ແລ້ວຄົນມີປັນຍາຈະມີພິຈາລະນາຈັ່ງຊີ້ ມັນມີປັນຍາເຖິງພ້ອມແລ້ວ ພິຈາລະນາລົງເລິກ ເລິກໃນຈິດໃຈນີ້ ມັນກໍໝົດແບບວິທີນີ້ ໝົດແບບນີ້ແຫຼະ ໝົດກິເລດກັນເລີຍ. ນະ ເຮົາເຂົ້າໃຈ ເຮົາກໍໃຊ້ມັນແບບບໍ່ທຸກເດີ. ສູດ ເອົາງ່າຍໆ ຄົນກິນເຫຼົ້າຊະ ແຕ່ກ່ອນເຂົາບໍ່ຮູ້ ເຂົາກິນ ບາດນີ້ເຂົາຮູ້ ເຂົາກິນຄືເກົ່າຫັ້ນແຫຼະ ແຕ່ວ່າເຂົາກິນດ້ວຍຄວາມຮູ້ ກິນຮູ້ມັນບໍ່ທຸກ ມັນບໍ່ເຂົ້າໃຈເດ້ ມັນກໍຈະບໍ່ກິນແບບມັນລ່ຳລອຍ ມັນກິນແບບທຳມະດາ ກິນພໍເປັນຢາ ກິນແບບມີສະຕິ ມັນກໍຈະບໍ່ກິນແບບແຕ່ກ່ອນກິນແລ້ວ ໄປລັກກໍໄດ້ ໄປຕີກໍໄດ້ ໄປຂ້າກໍໄດ້ ອັນນີ້ມັນຮູ້ແລ້ວບັດນີ້ ແຕ່ຮູ້ ແຕ່ມັນຍັງຕິດຢູ່ ກໍບໍ່ຈຳເປັນຕ້ອງເລີກ ກໍກິນກໍໄດ້ ແຕ່ວ່າບໍ່ເກີນໄປເດ້ ແມ່ນບໍ່? ເພາະມັນເປັນເລື່ອງຂອງທາດ ມັນຕ້ອງຕິດເປັນທຳມະດາ ສັນຍາມັນເປັນເລື່ອງສັນຍາ ເຮົາໄປລະສັນຍາບໍ່ໄດ້ຄືເກົ່າແຫຼະ ເຮົາລະອາລົມທີ່ມັນຫຼົງຫັ້ນ ລະ ເຮົາລະຄວາມຫຼົງ ສັນຍາເປັນເລື່ອງຂອງຂັນຫ້າ ລະຄວາມຫຼົງໃນສັນຍາຫັ້ນ. ນີ້ ເຮົາບໍ່ໄດ້ຕົກເປັນທາດຂອງອາລົມ. ສັນຍານັ້ນເປັນເລື່ອງຂອງນິໄສເດີມເນາະ ເຮັດຊ້ຳໆ ຄືທ່ອງບາງສູດນັ້ນແຫຼະ ທ່ອງທຳອິດກະບໍ່ຈື່ ທ່ອງໄປທ່ອງໄປແບບ ເຮົາທ່ອງຈົນຊຳນານແລ້ວ ຄ່ອງແຄ້ວກັນແລ້ວວ່າຊັ້ນຊະ. ເຮົາບໍ່ຈຳເປັນຕ້ອງຄິດ ເຮົາສາມາດເວົ້າເລື່ອງອື່ນ ຫຼືວ່າຄິດເລື່ອງອື່ນກໍໄດ້ ຄິດເລື່ອງອື່ນພຸ້ນ ແຕ່ປາກເຮົາເວົ້າ ລາຊາໂຕ ວາໂຍ ລາໂຕ ນີ້ສະບາຍແມ່ນບໍ່? ເພາະມັນເປັນນິໄສເດ້ ແມ່ນບໍ່? ແຕ່ເຮົາກໍບໍ່ໄດ້ຮັກບໍ່ໄດ້ຊັງລາຊາໂຕຫັ້ນ ແຕ່ມັນເປັນນິໄສທີ່ເຮັດມາຊ້ຳໆຫັ້ນນະ. ແມ່ນວ່ານິໄສກັບສັນຍານັ້ນລະບໍ່ໄດ້. ອາລົມເດີມ ສັນຍາເດີມ ແຕ່ເຮົາບໍ່ຫຼົງນະ ເຮົາມີສະຕິ ບໍ່ໄຫຼໄປຕາມມັນ. ສະຕິກໍໝາຍເຖິງເຮົາເກີດຈາກການເຂົ້າໃຈ ເຂົ້າໃຈ ມັນຮູ້ແລ້ວມັນຕື່ນ ນັ້ນເບີກບານກໍມັນກໍເປັນອິດສະຫຼະ ອິດສະຫຼະໃນສິ່ງທີ່ມັນມີມັນເປັນຫັ້ນແຫຼະ ອິດສະຫຼະຈາກສິ່ງທີ່ເຮົາມີ ເຮົາເປັນອິດສະຫຼະຈາກສິ່ງຂອງ ເຮົາເປັນອິດສະຫຼະຈາກຄົນ ເຮົາເປັນອິດສະຫຼະຈາກສັດ ເຮົາເປັນອິດສະຫຼະຈາກທຸກຢ່າງ ເຮົາມີ ເຮົາກໍມີເປັນອິດສະຫຼະ. ເຮົາກິນກໍເຮົາກິນແບບເປັນອິດສະຫຼະ. ເຄີຍທຳຕົວນີ້ໄດ້ຢູ່ ເຄີຍທຳຢູ່ເທື່ອໜຶ່ງ ກໍຮູ້ສຶກດີຢູ່ ເມື່ອເຖົ້າ ເພາະວ່າເຄີຍໄວໄປ ອັນ ມານັ່ງເບິ່ງແລ້ວນັ່ງ ມັນ